ບາຍດີທຸກຄົນ ມາພົບ ອັນນີ້ກະສົ້ມເນາະ ເຮັດແລ້ວແລ້ວທຸກຄົນ ກຽມຊິຫໍ່ເນາະ. ອັນຂາວໆຫັ້ນແມ່ນກະທຽມເດີທຸກຄົນ ກະທຽມເປັນຜ່າເຄິ່ງ ແຕະໃສ່ແດ່ເນາະ ແລ້ວກະເຮັດທຸບໆ ຄັ້ນໃສ່ກັບສົ້ມຫັ້ນນະທຸກຄົນເດ້. ບໍ່ເຮັດໝຸ່ນປານໃດ ຊິບໍ່ຕຳເນາະ ຊິເຮັດພໍແຕກໆ. ແລ້ວກະໂຕເປັນຍີມ ເປັນຍີມທາງເທິງນີ້ແມ່ນເຮັດເປັນຍີມເລີຍເນາະ ເພາະວ່ານາຍແມ່ ແລ້ວກະພໍ່ບ້ານເພິ່ນມັກກິນກະທຽມເນາະ ກະເລີຍໃສ່ເປັນແບບນີ້ທຸກຄົນ. ໂຕມີບັກເຜັດນີ້ຊິແມ່ນຂອງພໍ່ບ້ານ ໂຕທີ່ບໍ່ມີບັກເຜັດນີ້ຈະແມ່ນຂອງນາຍແມ່ເນາະ. ທັງໝົດກະໄດ້ 14 ຫໍ່ທຸກຄົນ ທັງໝົດໄດ້ 14 ຫໍ່. ຊີ້ນກິໂລໜຶ່ງໄດ້ 14 ຫໍ່ເນາະ. ນີ້ເຮົາກະຊິມາກຽມເຊັດຕອງເຊັດຫຍັງແລ້ວລະທຸກຄົນ. ຕອງນີ້ກະເຊັດ ລ້າງຄວາມທຳສະອາດ ແລ້ວກະເຊັດເນາະ ແລ້ວກະຊິມາຫໍ່ສົ້ມລະເດ້ທຸກຄົນ.